ຮັລໂຫຼ ວັນສຸກທີ 19 ເດືອນ 12 2025. ວັນສິນເນາະ ສິນຫຍັງວະ? ແຮມ 14 ຄ່ຳ ໄວປານນີ້ພຸ້ນວະ? 2 ອາທິດແລ້ວ ແຮມ 14 ຄ່ຳ. ໄດ້ໄພ້ເຈັດດາບ. ຄວາມໝາຍຂອງໄພ້ເຈັດດາບກໍຄືການໂຕນໜີ, ການລັກໜີ, ໂຕນອອກຈາກຄ້າຍ. ຄັນຖ້າແປໃສ່ຄວາມໝາຍຂອງໜ້າໄພ້ກໍຄືວ່າ ຄັນຖ້າເວົ້າເລື່ອງໂຊກ ກໍຊົງຊິແມ່ນໂຊກລັບໆ, ໂຊກຈາກການພະນັນ, ໂຊກຈາກທຸລະກິດສີເທົາ, ສິ່ງທີ່ມັນເທົາໆ. ແຕ່ຄັນຖ້າແປໃສ່ຄວາມຮູ້ສຶກ ກໍຊົງຊິແມ່ນລະວັງຖືກຫຼອກຖືກໂກງ, ຄັນຖ້າຄວາມຮັກກໍລະວັງຖືກຕົວະ ຖືກຫຼອກ. ມັນຈະແປໄດ້ຫຼາຍແບບ ແຕ່ເບິ່ງ ແຕ່ອາດຈະແປໃສ່ທັງເລື່ອງຄວາມຮັກ, ຄວາມຮັກທີ່ປົກປິດຫຼົບຊ້ອນບໍ ຫຼືຈັ່ງໃດ ຈະຫວນກັບຄືນມາ, ການສະເຫຼີມສະຫຼອງ, ການຮ່ວມມື. ການສະເຫຼີມສະຫຼອງບາງສິ່ງບາງຢ່າງ, ເງິນ, ໂຊກລາບກຳລັງໄຫຼມາເທມາ, ເງິນກຳລັງເຂົ້າມາຫາ. ກ່ຽວຂ້ອງກັບສິ່ງສັກສິດ, ການກາບໄຫວ້, ສິ່ງທີ່ນັບຖື, ຄວາມມີລະບຽບແບບແຜນ. ລະວັງຮັກສາມເສົ້າ, ບອກແບບນີ້ວ່າ ລະວັງຮັກສາມເສົ້າ. ສິ່ງທີ່ເລີ່ມຕົ້ນ, ສິ່ງທີ່ເຮັດ ຫຼື ສິ່ງທີ່ໄດ້ມາ ໃຫ້ລະວັງຄວາມອິດສາ ຫຼື ຄັນຖ້າຄົນທີ່ກ່ຽວຂ້ອງກັບຄວາມຮັກ ກໍຊົງຊິແມ່ນໃຫ້ລະວັງຮັກສາມເສົ້າ. ເຮົາສາມຄົນ ຫຼື ຄົນທີ່ອິດສາບັງບຽດ ໃສ່ນ້ຳໃສ່ໄຟໃສ່ຕອນ. ໄພ້ໜຶ່ງດາບໝາຍເຖິງຄວາມປະສົບຜົນສຳເລັດ ຫຼື ການເລີ່ມຕົ້ນໃໝ່ທີ່ປະສົບຜົນສຳເລັດ. ຄັນຖ້າເບິ່ງນີ້ ຄັນຖ້າແປໃສ່ເລື່ອງຄວາມຮັກ ກໍຊົງຊິແມ່ນການເລີ່ມຕົ້ນຮັກໃໝ່ໆ ທີ່ມັນ ລະວັງເປັນບຸກຄົນທີສາມ, ເປັນມືທີສາມ, ເລື່ອງທີສາມ, ຄົນທີສາມ. ມັນອາດຈະດີກໍມີ ຫຼື ອາດຈະຮ້າຍກໍມີ. ສຳລັບຄົນໂສດກໍອາດຈະໄດ້ຮັກໃໝ່, ເລີ່ມຕົ້ນຮັກໃໝ່, ຕ່າງແຕ່ວ່າເຮົາຈະເປັນບຸກຄົນທີສາມເຂົ້າມາກ່ຽວຂ້ອງໃນຄວາມສຳພັນ. ຕ້ອງໃຊ້ຄວາມອົດທົນ, ພະຍາຍາມ ຫຼື ບັນຫາ, ຄວາມທ້າທາຍ ຫຼື ອີ່ຫຍັງທີ່ມັນຈະເຂົ້າມາຫາ, ມັນມີໂອກາດດີໆບາງຢ່າງ, ຕ້ອງໃຊ້ເວລາ, ໃຊ້ຄວາມອົດທົນ. Wheel of Fortune ແມ່ນອີ່ຫຼີ. ກົງລໍ້ ຫຼື ວົງວຽນຊີວິດ, ວົງວຽນແຫ່ງຄວາມໂຊກດີ, ຊີວິດມີການປ່ຽນແປງ. ຄັນວ່າປີໜ້າອາດຈະເປັນແບບຊີວິດມີການປ່ຽນແປງໃນທາງທີ່ດີຂຶ້ນ, ຄວາມອົດທົນ, ເວລາ, ໂປຣເຈັກໃໝ່ໆ, King of Swords ລາຊາຖືດາບ, ສິ່ງທີ່ທ້າທາຍ, ສິ່ງທີ່ ສິ່ງທີ່ມີຄວາມກົດດັນ, ມີຄວາມເຂັ້ມແຂງ ຫຼື ວຽກທີ່ມັນຕ້ອງແບບໃສ່ຄວາມກົດດັນ. ຫ້າຖ້ວຍ ຫ້າຖ້ວຍກໍບັນຫາຕ່າງໆ ຫຼື ຄວາມຮັກ, ຄວາມໂສກເສົ້າ, ຄວາມເສຍໃຈ ມັນຈະຜ່ານພົ້ນໄປ. ຈາກທີ່ເຄີຍຜິດຫວັງເສຍໃຈ ມັນຈະຜ່ານພົ້ນໄປ. ສິ່ງທີ່ດີໆກຳລັງຈະເຂົ້າມາຫາ. ຄວາມຜິດຫວັງເສຍໃຈ ຫຼື ອີ່ຫຍັງທີ່ມັນເຄີຍເກີດຂຶ້ນ ມັນຈະຜ່ານພົ້ນໄປ.